ທຸກຄົນ ມື້ນີ້ 22 ທັນວາ ສ້າງວັນຊາດເນາະ ມື້ນີ້ກະເລີຍເຮັດ ບໍ່ມີຫຍັງເລີຍວ່າຫັ້ນ ປີ້ງຊີ້ນເນາະ ປີ້ງສຳລານ ນີ້ ນີ້ ຕາຍແລ້ວວ່າບໍ່ມີເຂົ້າປຸ້ນເນາະ ສຸກ ແຈ່ວເພຍ ຂົມໆ ເນື້ອຊ່ຳໆ ຂອງຂ້ອຍຍັງສອງເດັດ ເອົາໄປໃຫ້ລາວກິນຕອນໜຶ່ງນະ ແລ້ວເຊົ້າ ເຊົ້າລາວ ເປັນຜູ້ເພື່ອນຫັ້ນດີໄວ້ ໄປຊື້ລະບໍ່ຮູ້ຈັກ ໂອ້ຍ ໄປລົງເດີ ເຈົ້ານີ້ເນາະ ບໍ່ໄດ້ກິນຄົນດີເດີ ເອົາມາພີ່ນ້ອງ ຊອຍ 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 ສຳລາ ສຳລາ ເບິ່ງເຊຟມາເຮັດ ສຳລາ ສຳລາ ວັນຊາດ ວັນເກີດພໍດີເດ້ ໂອ້ ເກີດກໍເກີດວັນຊາດເນາະ ຄົນຮັກຊາດ ລູກທະຫານ ນີ້ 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 ແຊບ ແຊບພີ່ນ້ອງ ນີ້ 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 ກິນນຳກັນຫວາ ກິນທັງໝົດ ກິນ ກິນທັງໝົດ ນີ້ແຈ່ວເພຍພຸ້ນນະ ໂອ້ ແຈ່ວເພຍ ກິນແທ້ ທຸກຄົນທຸກເດັກ ກິນອາຫານ ກິນຄັກໆໆ ກິນຄ່ອຍດີ ແຊບ ແຊບ ພີ່ນ້ອງ ແຊບໆ ຊີ້ນກັບຝຸງບິນ ຝຸງບິນຕຳບໍ່ ເຂົ້າກັນປານຫຍັງ. ຫຍັບໄວ້ ຫຍັບໄວ້ ຍາຍກິນເຂົ້າວັນນີ້ ເພຍຂົມໆ ໄດ້ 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 ເຂົ້າໄປກິນໄດ້ພຸ້ນ ໄປຢູ່ໄດ້ພຸ້ນ ໄປແມ່ ຈ້າ ຜັກກັບ ແຊບບໍ່? ແຊບ ແຊບ ແຊບ. ກິນເຂົ້າເດີ ໂອ້ ວັນຊາດ ວັນຊາດ ວັນຊາດມື້ນີ້ ເຂົ້າຮ້ອນ ໂອ້ ຈະໄດ້ເປັນໜຽວເນາະ ແຊບ ແຊບ ແຊບບໍ່? ແຊບ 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 ຄົນກວບກິນຫຍັງກໍແຊບເນາະ ໃສ່ຜັກເຂົ້າ ງວັບເຂົ້າໄປ ໂອ້ ບໍ່ທຳມະດາ ແຊບ ໂຕນີ້ລອງຈຸເຂົ້າມາ ຫົວຫອມໃຫຍ່ກັບແນວມັນບໍ່? ມາເດີພີ່ນ້ອງ ມາເດີ ມາເດີ ແຊບ ແຊບ. ນີ້ແຫຼະ ບໍ່ມີແກ່ຂ້າວເນາະ. ມາບໍ່ໄດ້ເດີ ແມ່ນໆ ພຸ້ນ 4-5 ໂມງພຸ້ນໄດ້ຢູ່. ເວົ້າເລື່ອງກິນ ໂອ້ ສັ່ນມັນອອກໄປດົນ. ເຮີ້ຍ ລິນ ມາເດີ ກິນເຂົ້າ ນ້ອງແມ່ລິນແດ່ ປີ້ງງົວເຜົາ ບໍລິສັດລາວບໍ່ກິນແລ້ວ ທາງເຮັດງານຢູ່ ຍ່າງມາເດີ ງົວໂຕໜຶ່ງນີ້ນະ ມັນເກີດກ່ອນ ຍ່າງມາຕອນນີ້ເດີ ມາຊ້າໂພດເດ້ ມາຊ້າໂພດເດ້ ງົວນ້ອຍ ເອົາ. ໃຜບໍ່ກິນບໍ່ຮັກຊາດພຸ້ນນະ ແມ່ນບໍ່? ຫຼືບອກຄວາມຮູ້ຈັກມັນເນາະ. ແຊບ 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 ແຊບ. ເພິ່ນໄປຮ່ວມກັບພຸ້ນ ກິນແລ້ວຜ່ານແລ້ວມັນແຊບເລີຍ. ໄກ່ກັນເອົາໄດ້ເອົາວ່າ ໄປຢູ່ຫຼັງບ້ານ. ເພື່ອພີ່ນ້ອງເຮົາເນາະ ໄປເບິ່ງ ຜູ້ຢູ່ໄກກັນນະ ຕ່າງປະເທດພຸ້ນເດ້. ຕ່າງປະເທດກໍເບິ່ງວ່າ ໂອ້ ຊີວິດການເປັນຢູ່ຂອງຄົນລາວເຮົານີ້ ເຫັນບໍ່? ໃຈຢູ່ດຽວນີ້ ກ້ອຍກິນລາບ ກິນປີ້ງ ກິນແຈ່ວ ໂອ້ ຄັກ. ໂອ້ ບໍ່ໄດ້ເອົາຕິບເຂົ້າມາ. ນີ້ສະຫຼອງວັນຊາດອີກ ວັນຊາດທີ 2 ທັນວາ ໝັ້ນຍືນ ໝັ້ນຍືນ ເພິ່ນວ່າ. ບໍ່ຕ້ອງມາແລ້ວ ຂ້ອຍກໍອຸ່ນ ຂ້ອຍເຢັນ. ອ້າວ ແຊບຍາວໄປເນາະພີ່ນ້ອງເນາະ. ເອົາເຂົ້າເລີຍເດ້. ຢ່າລືມກົດໄລກົດແຊໃຫ້ຕູ້ດົມແດ່ ເຫັນບໍ່? ກິນກັນເດີ ເຂົ້າເນື້ອ ດິບແດ່ສຸກແດ່ ດິບໆສຸກໆນີ້ ເອົາ ຈົບຄລິບກິນກ່ອນ.